ບາຍດີ ສະບາຍດີພີ່ນ້ອງ ມາພົບກັບຊ່ອງສາວຊູນອີກແລ້ວເນາະ. ມື້ນີ້ມາເປີດຮ້ານພີ່ນ້ອງ ເປີດຮ້ານແລ້ວເນາະ. ສາວຊູນປັດຮ້ານກ່ອນເນາະພີ່ນ້ອງ. ສະບາຍດີເດີພີ່ນ້ອງທີ່ຢູ່ພາຍໃນ ແລະກະຕ່າງປະເທດເດີ ສະບາຍດີ ສະບາຍດີ. ຝຸ່ນພີ່ນ້ອງ ຂີ້ລົມພັດ. ຂີ້ຝຸ່ນຂະໜາດ ພັດໃບໄມ້ກັນ ຂີ້ຝຸ່ນເຫຼືອເກີນ. ມືດເນາະພີ່ນ້ອງ ມືດ ມືດ ມືດ. ລ້ວແຫຼະພີ່ນ້ອງ. ມັນບໍ່ກວ້າງເນາະ ຮ້ານນະ ມັນບໍ່ຄືຮ້ານເຄື່ອງໄຟເນາະ ເປັນຄືເຄື່ອງເຢັນ ເຄື່ອງນັ້ນບໍ່ປານໃດ. ລົມພີ່ນ້ອງ ລົມ. ມື້ນີ້ວັນທີ 16 ເດ້ພີ່ນ້ອງ ເລກໄທ ເລກໄທ. ໃຜຊິເປັນເສດຖີມື້ນີ້? ໂອ້ຍ ວັນທີ 16 ນະ. ຂໍໃຫ້ເຮັງໆເດີພີ່ນ້ອງ ຂໍໃຫ້ເຮັງໆໝົດສູ່ຄູ່ສູ່ຄົນເດີ. ມາຮອດນີ້ກໍຝາກບັນຍາກາດໄວ້ສ່ຳນີ້ເດີພີ່ນ້ອງ ພໍ້ກັນໃໝ່ຄລິບໜ້າເດີ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ. ຜິດພາດປະການໃດກໍຂໍໂທດຂໍອະໄພ. ຂອບໃຈຫຼາຍໆທີ່ເຂົ້າມາເບິ່ງເນາະ. ສະບາຍດີ ສະບາຍດີ ພໍ້ກັນໃໝ່ຄລິບໜ້າພີ່ນ້ອງ.